ມາ ສະບາຍດີເນາະ ສະບາຍດີອ້າຍນ້ອງຊາວ PCP ລາວເບິດທຸກຄົນເນາະ ສະບາຍດີອ້າຍນ້ອງຜູ້ທີ່ມີໃຈມັກຮັກກ່ຽວກັບ PCP. ມື້ນີ້ເຮົາຊິມາເຮັດຄລິບຣີວິວກ່ອນສົ່ງງານລູກຄ້າເນາະ ເຮົາຍິງໄປແລ້ວເນາະ ໄລຍະ 60 ແມັດ ດຽວຊິພາໄປເບິ່ງກຸ່ມເນາະ. ສົ່ງງານລູກຄ້າຢູ່ທາງເມືອງນາຊາຍທອງເນາະ ແຖວບ້ານຫ້ວຍນ້ຳເຢັນ ບ້ານໂພນມ່ວງນີ້ແຫຼະເນາະ ປະມານນີ້ແຫຼະເນາະ ເພາະວ່າເພິ່ນເປັນລູກຄ້າປະຈຳເນາະ. ເພິ່ນກະເຄື່ອນໄຫວຢູ່ໃນກຸ່ມ PCP ລາວຫຼາຍໆກຸ່ມຢູ່ດອກເນາະ ຊື່ເຟສເພິ່ນພາສາຍລ່າພາລຸຍອີ່ຫຍັງນີ້ແຫຼະເນາະ ເພິ່ນສັ່ງນຳເຮົາກໍປະມານສອງສາມບອກລະເນາະ. ໂຕນີ້ເປັນແທັກຕິຄໍເດີ ແທັກຕິຄໍປີ 2025 ເນາະ ກ່ອງເປັນກ່ອງດິສຄັວຣີ ຖັງລະເປັນຖັງອາລູເດີ ຖັງເປັນຖັງອາລູເນາະ ວາວລະເປັນວາວຊີເກັດ ລຳລະເປັນລຳ HW ເນາະ ໂຕນີ້ເນາະ HW ເຂົ້າມາຊຸດນີ້ ຢູ່ຮ້ານເຮົາລະແມ່ນລົງສີເບິດເດີ ເພາະວ່າມີອ້າຍນ້ອງຮຽກຮ້ອງມາວ່າ ໂຕເກົ່າມັນເປັນລຳຂາວ ແລ້ວມັນຄ່ອນຂ້າງເປັນມ້ຽງໄວເນາະ ເປັນຂີ້ສະໜິມໄວ ເປັນຮອຍດ່າງດຳໄວ ເຮົາກໍເລີຍວ່າລົງສີໃຫ້ເລີຍເນາະ. ເກັບສຽງລະເປັນເກັບສຽງເກມເຕັກເນາະ ເດ. ແທັກຕິຄໍນີ້ ຂໍ້ດີຂອງມັນກໍຄືຄ່ອນຂ້າງປະຢັດລົມເດີນ້ອງເດີ ແທັກຕິຄໍນີ້ປະຢັດລົມເນາະ ເຮົາສູບລົມແຕ່ 1,600 ຍິງໄປປະມານ 10 ປາຍ 20 ຫາກໍລົງຂີດໜຶ່ງ 10 ປາຍນັດນີ້ແຫຼະເນາະ ເກືອບຮອດ 10 ນັດ 10 ປາຍນັດພຸ້ນແຫຼະເນາະ. ຕອນນີ້ເຫຼືອຢູ່ 1,400 ເຮົາສູບຢູ່ 1,000 ປາຍເນາະ 1,400 ປາຍເນາະ ພໍດີລົງຂີດໜຶ່ງເນາະ ໄດ້ຢູ່ 10 ປາຍນັດ ຖືວ່າຄ່ອນຂ້າງປະຢັດເດ້ເນາະ ອ້າຍນ້ອງເນາະ. ຖ້າສູບເຕັມຖັງ 1,200 ໂຕນີ້ເຫຼັກຕັດລົມຢູ່ທີ່ 10 MPa ຍິງຂີດລົງ ໜ້າຈະໄດ້ຢູ່ປະມານ 6 ແມັກ 7 ແມັກເນາະ ໄດ້ງ່າຍໆ 60 ນັດ ປະມານຄ່າວໆເນາະ. ໂຕນີ້ເປັນງານເບີ 2 ເດີອ້າຍນ້ອງເດີ ງານລະເປັນງານເບີ 2 ເນາະ. ຈະຄ່ອນຂ້າງມືດໜ້ອຍໜຶ່ງ ເພາະວ່າມັນຄ່ອນຂ້າງຍ້ອນແສງເນາະ ເພາະວ່າເນາະ ມັນຄ່ອນຂ້າງຍ້ອນແສງເດ້ເນາະ. ທາງນີ້ຊະ ລຳລະເປັນລຳຍາວ 50 ເຊັນໄດ໋ນ້ອງເດີ. ສ່ວນອ້າຍນ້ອງຄົນໃດທີ່ສັ່ງເຄື່ອງຮ້ານເຮົາເນາະ ແມ່ນຮ້ານເຮົາມີຮັບປະກັນໃຫ້ເນາະ ເອົາໄປກຸ່ມບໍ່ໄດ້ ກຸ່ມແຕກເນາະ. ໃນກໍລະນີລູກຄ້າທີ່ສັ່ງຟ້າວໆຫັ້ນນະ ເພາະວ່າມັນມີບາງທ່ານທີ່ສັ່ງເອົາເລີຍດ່ວນເລີຍເນາະ ເກັບເປັນອາໄຫຼ່ເຮົາເນາະ ເອົາໄປແລ້ວກຸ່ມບໍ່ໄດ້ເນາະ ແມ່ນສາມາດປ່ຽນລຳໄດ້ເດີອ້າຍນ້ອງເດີ. ເຮົາຖືວ່າຕັດບັນຫາປ່ຽນລຳອອກເລີຍເນາະ ເພາະວ່າອ້າຍນ້ອງຫຼາຍຄົນເອົາໄປກໍເງື່ອນໄຂຄວາມສາມາດການປະກອບຂອງແຕ່ລະຄົນມັນບໍ່ເທົ່າກັນເນາະ. ເພາະສະນັ້ນແລ້ວເຮົາຈະສ້າງຄວາມສະດວກສະບາຍໃຫ້ອ້າຍນ້ອງຫຼາຍທີ່ສຸດເນາະ. ນະ ແລ້ວກໍຢ້ຳເນາະ ນັບຕັ້ງແຕ່ຕົ້ນຈົນເລີບເນາະ ຮ້ານເຮົາແມ່ນທຸກຄລິບເນາະ ກໍຈະເວົ້າຕະຫຼອດວ່າຮ້ານເຮົາບໍ່ມີເກັບປາຍທາງເນາະ ຮ້ານເຮົາແມ່ນບໍ່ມີເກັບປາຍທາງເດີ ມີແຕ່ໂອນຝາກຢ່າງດຽວເນາະ. ອ້າຍນ້ອງຄົນໃດເຊື່ອໃຈກໍສັ່ງ ສ່ວນຄົນໃດບໍ່ເຊື່ອໃຈກໍແມ່ນຕິດຕາມຜ່ານທາງຊ່ອງຢູທູບຫັ້ນແຫຼະເນາະ ຕໍ່ໆໄປເນາະ ເພາະວ່າເຮົາເອົາເຄຣດິດທາງຊ່ອງຢູທູບຫັ້ນແຫຼະເນາະ ເປັນໂຕຕັ້ງເນາະ ເພາະວ່າທາງຊ່ອງຢູທູບຂອງເຮົາກໍມີຜູ້ຕິດຕາມເປັນຄ່ອນຂ້າງຫຼາຍເນາະ 1,000 ປາຍ ເກືອບຮອດ 2,000 ແລ້ວເນາະ ແລະລູກຄ້າເຮົາກໍຫຼາຍໆເນາະ ຫຼາຍໆຄົນກໍຄ່ອນຂ້າງຮູ້ວ່າເປັນຄົນຮູ້ຫຼາຍໆເຕີບແລ້ວເນາະ ຫຼາຍຄົນເຕີບເນາະ. ດຽວເຮົາຊິພາໄປເບິ່ງກຸ່ມກັນເລີຍ ເພາະວ່າຢ້ານມັນຄລິບເປັນຄລິບຍາວເນາະ ເພາະວ່ານີ້ກໍ 3 ນາທີປາຍເນາະ ເພາະວ່າເຮົາບໍ່ໄດ້ຕັດຕໍ່ເດີ ເຮົາເປັນຄລິບສົດເລີຍເນາະ. ດຽວມື້ອື່ນຊິສົດຈັດສົ່ງໃຫ້ເພິ່ນ ລູກຄ້າຢູ່ທາງບ້ານໂພນມ່ວງເນາະ ອ້າຍເພິ່ນ ດຽວຊິພາໄປເບິ່ງເລີຍເນາະ ໄລຍະພຸ້ນແຫຼະເນາະ ສາມໄຮ່ນາເນາະ ສາມໄຮ່ນາເຄິ່ງ ສີ່ໄຮ່ນາ ໄລຍະ 60 ຊາເຄີຍແທກເທດບອກ M3 ປະມານ 60 ປາຍແມັດນີ້ແຫຼະເນາະ 66 67 ນີ້ແຫຼະເນາະ ຄັນຖ້າເຮົາຈື່ບໍ່ຜິດເນາະ. ປືນບອກນີ້ລະແມ່ນເດີມໆເດີ ເດີມໆເນາະ ມີແຕ່ວາວຫັ້ນ ວາວກໍແມ່ນເດີມໆເນາະ ເຮົາບໍ່ໄດ້ອັບເກຣດໃຫ້ເພິ່ນ ເພາະວ່າວາວຊຸດນີ້ມາລະແມ່ນຂອງດີມາແຕ່ໂຮງງານເລີຍເນາະ ໃຊ້ດີມາແຕ່ໂຮງງານເລີຍເນາະ. ຄັນເພິ່ນເອົາໄປອັບເກຣດໄປຫຍັງຕື່ມກໍໜ້າຈະຂາຍກວ່ານີ້ ມີແຕ່ເຮົາປ່ຽນສະປຣິງ ສະປຣິງຄ້ອນເນາະ ສະປຣິງຄ້ອນກັບສະປຣິງອັນໜ້າວາວໃຫ້ເພິ່ນເນາະ ເດ້ເນາະ 60 ແມັດກໍໄດ້ ກຸ່ມກໍຈະຄ່ອນຂ້າງປະມານນີ້ເນາະ ເດ້ເນາະ ເດ້ເນາະ. ອັນນີ້ເປືອກໄມ້ແຕກອອກເດີນ້ອງເດີ ກຸ່ມມັນແທ້ໆແລ້ວແມ່ນນີ້ເນາະ ເຮົາຍິງສີ່ນັດ ໜຶ່ງ ສອງ ສາມ ຢູ່ນີ້ເນາະ ແລ້ວກໍສີ່ ເດ້ເນາະ ເດ້ເນາະ. ເມື່ອກີ້ນີ້ບໍ່ເຫັນເນາະ. ອັນນີ້ລະແມ່ນເປືອກໄມ້ແຕກອອກເດີນ້ອງເດີ. ນີ້ນະ ລູກປືນເຂົ້າແທ້ໆລະແມ່ນນີ້ ແລ້ວກະນີ້ ແລ້ວກະນີ້ ແລ້ວກະນີ້ເນາະ. ເຮົາຍິງສີ່ລູກເດ້ ພໍດີເຂົ້ານີ້ເດີ. ແລ້ວສ່ວນນີ້ລະແມ່ນລູກເປືອກໄມ້ ອັນນີ້ກະເປືອກໄມ້ແຕກອອກນີ້ ບໍ່ເນາະ ລະແມ່ນປະມານນີ້ເດ້ເນາະ. ເພາະວ່າໂຕນີ້ເຮົາຍິງຫົວດົມເນາະ ຍິງຫົວດົມເດ້. ລູກມອນເຕີກະຄ່ອນຂ້າງງາມເນາະ ເນາະ ເພາະວ່າລຳເຮົາຈະບໍ່ຄັງ ເຮົາຄ່ອນຂ້າງເລືອກລູກເນາະ. ເຮົາຍິງໄປສີ່ນັດເນາະ ມອນເຕີງາມກວ່າຫົວດົມຊ້ຳເດ້ ເຫັນບໍ່? ມີຫຼຸດອອກຂ້າງຂວາໜ້ອຍໜຶ່ງເນາະ ເດ້ເນາະ ແມ່ນບໍ່? ຫຼຸດອອກຂວາໜ້ອຍໜຶ່ງເດ້ເນາະ. ເຫຼືອນັ້ນກະແມ່ນເຂົ້ານີ້ເລີຍເນາະ ຮູດຽວນີ້ເລີຍເນາະ. ເຮົາຍິງໄປຫ້ານັດ ສີ່ນັດ ຫ້ານັດເນາະ. ອັນນີ້ເປັນລູກມອນເຕີ ອັນນີ້ເປັນລູກຫົວດົມເນາະ. ເຮົາໄປໃຫ້ເພິ່ນເລືອກໃສ່ເລີຍເນາະ ເພິ່ນມັກລູກແບບໃດເນາະ. ປະມານນີ້ ໄລຍະ 60-70 ແມັດພຸ້ນແຫຼະເນາະ ພຸ້ນເນາະ ຝາເຮືອນພຸ້ນເລີຍເນາະ ຝາເຮືອນຝາຖຽງເຂົາເຈົ້າພຸ້ນເລີຍເດ້ເນາະ ເນາະ ສາມສີ່ໄຮ່ນາເນາະ ປະມານນີ້ເລີຍເນາະ. ໃຫ້ເພິ່ນໄປ ເພິ່ນເປັນຊ່າງຢູ່ດອກເນາະ ບໍ່ມີບັນຫາຫຍັງເດ້. ມອນເຕີລະໄດ້ປະມານນີ້ເນາະ. ອັນນີ້ມອນເຕີ ມີຫຼຸດລູກໜຶ່ງນະ ເຮົາຖ່າຍຕົວຈິງໃຫ້ເລີຍ ຫຼຸດກະວ່າຫຼຸດເນາະ. ນີ້ເລີຍເນາະ. ອ້າຍນ້ອງຄົນໃດສົນໃຈເນາະ ຕິດຕໍ່ມາທາງເບີໂທລະສັບ WhatsApp ເດີອ້າຍນ້ອງເດີ 95611869 ເນາະ. ສະບາຍດີປີໃໝ່ອ້າຍນ້ອງເບິດທຸກຄົນເດີ. ຂອບໃຈລູກຄ້າເບິດທຸກຄົນທີ່ຕິດຕາມຊັບພອດເນາະ ຕະຫຼອດໄລຍະເວລາທີ່ຜ່ານມາເນາະ. ແລ້ວສ່ວນອ້າຍນ້ອງຄົນໃດເນາະ ທີ່ສົນໃຈລູກເນາະ ຫົວອາຫານລູກປືນເນາະ ຮ້ານເຮົາເນາະ ຖືວ່າສະເພາະລູກຄ້າເລີຍເນາະ ລູກຄ້າ ເພາະວ່າເຮົາຜະລິດລູກມາຫັ້ນ ບໍ່ອີ່ຫຼີກະບໍ່ຄ່ອຍໄດ້ຂາຍປະຈຳດອກເນາະ ເພາະວ່າເຮົາຜະລິດມາເພື່ອໃຫ້ອ້າຍນ້ອງທີ່ສັ່ງເຄື່ອງຮ້ານເຮົາໄດ້ຊົມໃຊ້ຊື່ໆເນາະ. ເຮົາຂາຍຖືກໆໃຫ້ເລີຍ ກັບ 110,000 ກີບເດີນ້ອງເດີ ກັບລະ 110,000 ກີບເນາະ 110,000 ກີບເນາະ. ເພາະວ່າເຮົາຜະລິດຂຶ້ນມານັ້ນເພື່ອບໍລິການໃຫ້ອ້າຍນ້ອງເນາະ ເພາະວ່າອ້າຍນ້ອງຫຼາຍຄົນກະຮຽກຮ້ອງມາວ່າສັ່ງເຄື່ອງຮ້ານເຮົາແລ້ວເນາະ ເອົາໄປຍິງລູກໄທ ລູກອີ່ຫຍັງຕ່າງໆ ລະແມ່ນກຸ້ມບໍ່ຢາກດີປານໃດເນາະ. ເຮົາກະເລີຍວ່າເອົາແມ່ພິມເຂົ້າມາເນາະ ເອົາແມ່ພິມເຂົ້າມາເດ້ເນາະ ຍິງນົກເນາະ ພໍດີຕັ້ງກ້ອງແລ້ວ ນົກພໍດີເຂົ້າມາເນາະ ເດ້ເນາະ ຍິງຢູ່ປາຍຫັ້ນເລີຍເດ້ເນາະ ນົກນ້ອຍແຕນແຫວນເນາະ. ນີ້ເດີ ລູກປືນເດີ ໂຕນີ້ມີມອນເຕີເນາະ ມີແຕ່ມອນເຕີນີ້ແຫຼະເດີ ເປັນລູກໂຮງງານແທ້ ແລ້ວເຮົາຂາຍຄ່ອນຂ້າງແພງເດີ ກັບ 150,000 ເນາະ. ສ່ວນຫົວດົມເນາະ ຄຸນນະພາບມາດຕະຖານ ແມ່ພິມໄຕ້ຫວັນແທ້ເດີເນາະ ມູນຄ່າແມ່ພິມນີ້ຢຽບ 40-50 ລ້ານໂດຍໄດ້ເນາະ ເຮົາເອົານຳເຂົ້າມາເນາະ. ນີ້ແມ່ພິມເນາະ ເຮົາຮັບປະກັນໃຫ້ເລີຍເນາະ ເນາະ ເພາະວ່າອ້າຍນ້ອງຄົນໃດທີ່ສັ່ງເຄື່ອງເນາະ ຈະເບິ່ງ ຄົນຫຼາຍລະເບິ່ງລູກມັນເຫຼື້ອມມັນງາມເນາະ ທີ່ຈິງໃນຄວາມເປັນຈິງມັນບໍ່ແມ່ນເດ້ອ້າຍນ້ອງເດີ ມັນຢູ່ທີ່ຄຸນນະພາບມາດຕະຖານແມ່ພິມເນາະ. ຖ້າລົງເລິກແທ້ໆ ມັນກ່ຽວກັບກົດຟີຊິກເນາະ ໂຕນີ້ເນາະ ເນາະ ຈຸດຖ່ວງດຸນຂອງລູກ ຂະໜາດຂອງລູກ ຄວາມຍາວ ຄວາມກວ້າງເນາະ ພຸ້ນໄດ໋ເນາະ ອ້າຍນ້ອງເນາະ. ເພາະວ່າມີບາງຄ້າຍເນາະ ລູກກ້ຽງງາມເນາະ ເຮົາເອົາມາໃສ່ເປັນຫຍັງຈຶ່ງຄ່ອຍກຸ້ມບໍ່ໄດ້ເນາະ ເນາະ ເພາະວ່າມັນຄວາມກ້ຽງຄວາມຫຍັງກະແມ່ນຄວາມລະອຽດອີກອັນໜຶ່ງ ແຕ່ທີ່ສຳຄັນແທ້ໆລະແມ່ນຄຸນນະພາບມາດຕະຖານຂອງແມ່ພິມເນາະ. ສົມມຸດວ່າ 10 ຮູເນາະ ຊິເຮັດລູກອອກມານີ້ໄດ້ທໍ່ກັນບໍ່ 10 ຮູ? ສົມມຸດວ່າ 20 ຮູເນາະ ຜະລິດລູກອອກມານີ້ຊິໄດ້ຄືກັນບໍ່ 20 ຮູເນາະ? ເພາະສະນັ້ນແລ້ວ ເຮົາສັ່ງເຄື່ອງເນາະ ສັ່ງລູກເນາະ ເຮົາຄວນເລືອກຮ້ານທີ່ຄ່ອນຂ້າງໃຫຍ່ໆເນາະ ເພາະວ່າຮ້ານໃຫຍ່ໆ ເຂົາເຈົ້າຈະ ເພາະວ່າເຄື່ອງດີໆ ຄຸນນະພາບດີໆ ເຂົາເຈົ້າມັກຈະເອົາມາບໍລິການໃຫ້ນ້ອງເນາະ. ຄືຈັ່ງຢູ່ລາວເຮົານີ້ກະມີຫຼາຍໆຮ້ານຢູ່ດອກເນາະ ທີ່ມີຄຸນນະພາບເນາະ ມີຫຼາຍໆຮ້ານເນາະ ອ້າຍນ້ອງເລືອກຊົມໃຊ້ເລີຍເນາະ. ເພາະວ່າເທົ່າທີ່ຮູ້ມາກະອ້າຍນ້ອງເຮົາກະ ເຄື່ອງກະຫຼາຍໆ ຄຸນນະພາບກະມີຫຼາຍຮ້ານເນາະ ແຕ່ວ່າເຮົາບໍ່ລະບຸເນາະ ກະມີແຕ່ອ້າຍນ້ອງໄປສຶກສາເອົາຢູ່ໃນກຸ່ມ ຢູ່ໃນຊ່ອງທາງອອນລາຍນີ້ມີຫຼາຍເນາະ. ຂໍຂອບໃຈເນາະ ຄລິບນີ້ ໂອ້ ຍາວເລີຍ ເກືອບຮອດ 10 ນາທີເນາະ ເພາະວ່າມາເລີກວຽກມາຄ່ຳເນາະ ຕອນນີ້ກະແມ່ນ 6 ໂມງແລ້ວຕິເບາະເນາະ. ອ້າຍນ້ອງຄົນໃດສົນໃຈເນາະ ໃຫ້ຕິດຕໍ່ມາທາງເບີໂທ WhatsApp ເນາະ 95611869 ເນາະ. ຖ່າຍມົ້ວເລີຍເນາະ ອ້າຍນ້ອງເນາະ ເພາະວ່າບໍ່ມີການຕັດຕໍ່ເລີຍເນາະ ເຮົາຖ່າຍມົ້ວໆໃຫ້ອ້າຍນ້ອງເລີຍເນາະ. ອ້າຍນ້ອງຄົນໃດສົນໃຈ ຕິດຕໍ່ມາເດີ ຂໍຂອບໃຈ.